ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ແມ່ນຂະບວນການປະຕິບັດໜ້າທີ່ການເມືອງ ແລະ ສິດປະຊາທິປະໄຕຂອງພົນລະເມືອງລາວ ໃນການເລືອກເອົາບຸກຄົນທີ່ມີມາດຖານເງື່ອນໄຂຄົບຖ້ວນ ຕາມທີ່ກຳນົດໄວ້ໃນກົດໝາຍວ່າດ້ວຍການເລືອກຕັ້ງ ເພື່ອເປັນຕົວແທນປະຕິບັດສິດອຳນາດຂອງປະຊາຊົນລາວບັນດາເຜົ່າ. ທີມງານຂ່າວພາກສະໜາມວິທະຍຸກະຈາຍສຽງກອງທັບ ໄດ້ລົງຕິດຕາມບັນຍາກາດຂອງການປ່ອນບັດເລືອກຕັ້ງ ຢູ່ທີ່ຫ້ອງການບ້ານນາໄຊ ເມືອງໄຊເສດຖາ ນະຄອນຫຼວງວຽງຈັນ ເຊິ່ງເປັນເຂດເລືອກຕັ້ງທີ 1 ໜ່ວຍປ່ອນບັດທີ 29 ໂດຍການເຂົ້າຮ່ວມປ່ອນບັດຂອງທ່ານນາງ ວຽງທອງ ສີພັນດອນ ປະທານສານປະຊາຊົນສູງສຸດ, ມີຄະນະກຳມະການເລືອກຕັ້ງ ແລະ ພໍ່ແມ່ປະຊາຊົນຢູ່ທີ່ບ້ານນາໄຊ ເມືອງໄຊເສດຖາ ນະຄອນຫຼວງວຽງຈັນເຂົ້າຮ່ວມ. ໂດຍລວມສັງເກດວ່າ ພໍ່ແມ່ປະຊາຊົນຜູ້ທີ່ມີສິດປ່ອນບັດເລືອກຕັ້ງ ໄດ້ຫຼັ່ງໄຫຼເຂົ້າມາໃຊ້ສິດຂອງຕົນຢ່າງພ້ອມພຽງ, ສະແດງໃຫ້ເຫັນເຖິງການມີສະຕິຕື່ນຕົວຂອງພໍ່ແມ່ປະຊາຊົນລາວບັນດາເຜົ່າ ໃນການປະຕິບັດສິດໜ້າທີ່ ແລະ ພັນທະຂອງຕົນ ເພື່ອເລືອກເອົາຜູ້ທີ່ມີຄວາມຮູ້ຄວາມສາມາດມາເປັນກະບອກສຽງໃຫ້ແກ່ປະຊາຊົນ, ນຳເອົາຄຳຄິດຄຳເຫັນຂອງປະຊາຊົນເຂົ້າສະເໜີຕໍ່ສະພາແຫ່ງຊາດ ກໍຄືສະພາປະຊາຊົນ ເພື່ອນຳໄປຄົ້ນຄວ້າພິຈາລະນາແກ້ໄຂໃຫ້ຖືກຕ້ອງ, ແນໃສ່ບາດກ້າວອັນໃໝ່ ໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງຂຶ້ນ. ທ່ານນາງ ວຽງທອງ ສີພັນດອນ ປະທານສານປະຊາຊົນສູງສຸດ ໄດ້ໃຫ້ສຳພາດວ່າ: ຕາງໜ້າທາງການຈັດຕັ້ງ ກໍຄືຕາງໜ້າໃນຖານະທີ່ຂ້າພະເຈົ້າເປັນສະມາຊິກຂອງບ້ານນາໄຊ ມີຄວາມຮູ້ສຶກພາກພູມໃຈຢ່າງຍິ່ງ ແລະ ເປັນກຽດຢ່າງສູງທີ່ໄດ້ມີໂອກາດທີ່ໄດ້ເຂົ້າຮ່ວມການປ່ອນບັດ ຊຶ່ງຖືວ່າທົ່ວປວງຊົນລາວທັງຊາດ ໂດຍສະເພາະກໍແມ່ນໝູ່ບ້ານນາໄຊຂອງພວກເຮົານີ້ ແມ່ນຖືວ່າພ້ອມພຽງຮຽງໜ້າກັນ, ທຸກຄົນມີຄວາມເບີກບານມ່ວນຊື່ນ, ມີຂະບວນການຟົດຟື້ນ. ພ້ອມນັ້ນ ຄະນະທີ່ໄດ້ກະກຽມ ໄດ້ເຮັດຢ່າງເປັນລະບົບ ແລະ ຄົບກັບເງື່ອນໄຂທຸກຢ່າງທີ່ທາງການຈັດຕັ້ງຂັ້ນເທິງໄດ້ກຳນົດໄວ້ຢ່າງເຂັ້ມງວດ. ຂ້າພະເຈົ້າເຫັນວ່າການເລືອກຕັ້ງພວກເຮົາບໍ່ແມ່ນມີເລື້ອຍໆ, 5 ປີໃດມີເທື່ອໜຶ່ງ, ຊຶ່ງອັນນີ້ແມ່ນເຮັດໃຫ້ເປັນຄວາມປີຕິຊຸມຊື່ນຂອງປວງຊົນລາວທັງຊາດ. ສະນັ້ນ ຂ້າພະເຈົ້າໃນນາມການນຳຂອງພັກລັດທີ່ຕາງໜ້າທັງປະຊາຊົນ ທັງການຈັດຕັ້ງ ແລະ ຮຽກຮ້ອງໃຫ້ບັນດາທຸກໆຄົນທີ່ມີສິດເລືອກຕັ້ງຕາມເງື່ອນໄຂທີ່ກຳນົດໄວ້ໃນລັດຖະທຳມະນູນຫັ້ນ ໃຫ້ມາປ່ອນບັດເລືອກຕັ້ງເອົາຜູ້ທີ່ເຮົາເຫັນວ່າມີຄວາມເໝາະສົມທີ່ສຸດ ເພື່ອເຂົ້າໃນກົງຈັກຂອງພັກ, ກົງຈັກຂອງລັດຖະບານ ກໍຄືຂອງກົງຈັກຂອງສະພາ ແລະ ອົງການຂັ້ນສູນກາງ ແລະ ທ້ອງຖິ່ນຕ່າງໆ. ໃນໂອກາດເຂົ້າມາໃຊ້ສິດປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໃນຄັ້ງນີ້ ຫຼາຍທ່ານກໍໄດ້ສະແດງຄວາມຮູ້ສຶກຂອງຕົນວ່າ: ຂ້າພະເຈົ້າຊື່ ຈິດຕະພອນ ອັກຂະວົງ ຮອງເລຂາພັກ, ປະທານຄະນະກວດກາພັກ, ອົງການກວດກາລັດ, ຄະນະກຳມະການເລືອກຕັ້ງຂອງເມືອງໄຊເສດຖາເນາະ. ພາຍຫຼັງທີ່ວ່າພວກເຮົາໄດ້ຮັບນິຕິກຳຂອງຄະນະກຳມະການເລືອກຕັ້ງລະດັບຊາດ ກໍຄືຄະນະກຳມະການເລືອກຕັ້ງຂອງນະຄອນຫຼວງວຽງຈັນ, ພວກເຮົາກໍໄດ້ຫ້າງຫາກະກຽມເນາະ ເປັນຕົ້ນແມ່ນດ້ານກະກຽມນິຕິກຳ, ອອກແຈ້ງການເນາະ ແລ້ວກໍແຕ່ງຕັ້ງຄະນະຮັບຜິດຊອບເນາະ ແລະ ອັນສຳຄັນເນາະ ຢູ່ໃນເມືອງຂອງພວກເຮົານີ້ເນາະ ກໍໄດ້ກະກຽມເນາະ ແບ່ງໜ່ວຍເລືອກຕັ້ງຢູ່ພາຍໃນເມືອງຂອງພວກເຮົາເນາະ ໂດຍລວມກໍແມ່ນພວກເຮົາໄດ້ແບ່ງອອກເປັນ 97 ໜ່ວຍຢູ່ໃນທົ່ວເມືອງຂອງພວກເຮົາ ແລ້ວກໍໄດ້ແຕ່ງຕັ້ງພະນັກງານຮັບຜິດຊອບໃນແຕ່ລະໜ່ວຍ. ອັນສຳຄັນກໍແມ່ນພວກເຮົາໄດ້ສ້າງຂະບວນການໃນການໂຄສະນາຫາສຽງ ເປັນຕົ້ນກໍແມ່ນການຕິດປ້າຍຄຳຂວັນໃນການເລືອກຕັ້ງ, ຕິດປ້າຍໂປສເຕີຂອງຜູ້ຮັບສະໝັກເລືອກຕັ້ງ ແລ້ວກໍອອກຄລິບສຽງໃຫ້ບັນດາອຳນາດການປົກຄອງບ້ານ ກໍຄືການຈັດຕັ້ງຕ່າງໆ ພາຍໃນເມືອງຂອງພວກເຮົາ ໄດ້ເປີດແຕ່ລະເຊົ້າໃຫ້ພໍ່ແມ່ປະຊາຊົນໄດ້ຮັບຮູ້. ພາຍຫຼັງທີ່ວ່າພວກເຮົາສຳເລັດໃນການນັບຄະແນນ ແລະກະບັນດາບັດເລືອກຕັ້ງເນາະ ເອົານຳສົ່ງໄປໃຫ້ຄະນະກຳມະການເລືອກຕັ້ງຂອງເມືອງໄຊເສດຖາຂອງພວກເຮົາ ເພື່ອໄດ້ສັງລວມທັງໝົດເນາະ ໃນທົ່ວເມືອງຂອງພວກເຮົາ ແລ້ວສົ່ງຄະແນນໃຫ້ຄະນະກຳມະການເລືອກຕັ້ງລະດັບຊາດ. ຂ້າພະເຈົ້າຊື່ນາງ ຈັນເພັງ ໂສພາມິໄຊ ເລຂາພັກບ້ານ ນາຍບ້ານ ບ້ານນາໄຊເນາະ. ຄວາມຕຽມພ້ອມຂອງບ້ານນາໄຊຂອງພວກເຮົາເນາະ ປະຊາຊົນແມ່ນມີຄວາມຕື່ນໂຕ 100% ເນາະ. ກ່ອນເຮົາຈະໄດ້ຂຶ້ນເປັນໜ່ວຍເລືອກຕັ້ງ, ການຈັດຕັ້ງທຸກພາກສ່ວນຂອງບ້ານແມ່ນໄດ້ກະຕຽມ ເລີ່ມຕັ້ງແຕ່ມື້ວັນທີ 16 ເປັນຕົ້ນມາເນາະ. ພວກເຮົາໄດ້ກະຕຽມ ແມ່ນຈົນເຖິງປັດຈຸບັນແມ່ນມີຄວາມຕຽມພ້ອມ ແລະ ປະຊາຊົນກໍພ້ອມໃຈກັນເຂົ້າຮ່ວມໃນການປ່ອນບັດໃນຄັ້ງນີ້ເນາະ. ຂໍເຊີນຊວນເນາະ ພວກປະຊາຊົນຊາວບ້ານນາໄຊຂອງພວກເຮົາ ທີ່ມີສິດປ່ອນບັດ ມານຳໃຊ້ສິດຂອງຕົນ ເຂົ້າໃນການປ່ອນບັດໃນຄັ້ງນີ້ໃຫ້ໄດ້ 100% ເນາະເຈົ້າ. ຂ້າພະເຈົ້າຊື່ ກິດສະໜາ ວົງໄຊ ເປັນພະນັກງານບຳນານຢູ່ໜ່ວຍ 5 ຂອງບ້ານນາໄຊ ເມືອງໄຊເສດຖານີ້. ມື້ນີ້ຖືວ່າເປັນມື້ທີ່ມີຄວາມໝາຍສຳຄັນສຳລັບປະຊາຊົນລາວທົ່ວປະເທດ ທີ່ໄດ້ມາໃຊ້ສິດໃຊ້ສຽງ ມາເລືອກເອົາຜູ້ແທນຂອງຕົນເອງເຂົ້າໄປເຮັດວຽກຢູ່ສະພາເນາະ. ຊຸດໜຶ່ງກໍແມ່ນເລືອກເອົາຜູ້ແທນເມືອງຂອງໄຊເສດຖາ ຊຶ່ງຂ້າພະເຈົ້າຢູ່ໃນເມືອງໄຊເສດຖາ. ຖືວ່າມັນກໍເປັນໂອກາດດີທີ່ເຮົາໃນນາມປະຊາຊົນ ຂໍໃຫ້ໝົດທຸກຄົນອອກມາໃຊ້ສິດ ເພາະວ່າເພິ່ນເລີ່ມແຕ່ 7 ໂມງ ເປີດหีບຈົນຮອດ 5 ໂມງເນາະ. ກໍສັບປ່ຽນເວລາກັນມາໃຊ້ສິດຂອງພວກເຮົາ 5 ປີມີເທື່ອໜຶ່ງ. ທຸກຄົນຄວນລຸກຂຶ້ນມາເພື່ອເລືອກຜູ້ແທນຂອງເຮົາໄປເຮັດວຽກຢູ່ໃນສະພາເນາະ. ຂ້າພະເຈົ້າຊື່ ຄຳພອນ ແກ້ວໂພໄຊ ພະນັກງານບຳນານ ຢູ່ບ້ານນາໄຊ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ມື້ນີ້ຂ້າພະເຈົ້າຮູ້ສຶກໃນນາມເປັນປະຊາຊົນລາວຜູ້ໜຶ່ງ ທີ່ໄດ້ມາຮ່ວມໃຊ້ສິດໃນການປ່ອນບັດເລືອກຕັ້ງຜູ້ແທນສູນກາງ ແລະ ຜູ້ແທນນະຄອນຫຼວງ ຊຶ່ງຈະໄປໃຊ້ສິດສຽງແທນປະຊາຊົນຢູ່ທີ່ສະພາສອງແຫ່ງນັ້ນ. ເວົ້າເລື່ອງການເລືອກຕັ້ງຢູ່ບ້ານເຮົາ ປະຊາຊົນນັບມື້ນັບຕື່ນໂຕ, ປະຊາຊົນເອົາໃຈໃສ່ມາໃຊ້ສິດເລືອກຕັ້ງ. ເວລາທຳອິດເທື່ອທີໜຶ່ງ ເທື່ອທີສອງ ບາງເທື່ອກະມັນໃໝ່ ປະຊາຊົນກະບໍ່ທັນເຂົ້າໃຈໃນການໃຊ້ສິດຂອງຕົນ. ແຕ່ວ່າຕາມສັງເກດ ຂ້າພະເຈົ້າກໍເປັນພະນັກງານຜ່ານມາ ສັງເກດວ່າບັນຍາກາດຂອງການເລືອກຕັ້ງຖືວ່າຟົດຟື້ນ, ປະຊາຊົນເຂົ້າໃຈ ເອົາຕັ້ງໃຈມາໃຊ້ສິດຂອງຕົນ. ສຳລັບຜູ້ແທນ ເວລາໄດ້ເຂົ້າໄປຢູ່ໃນສະພາທັງສອງນີ້ ຂໍໃຫ້ຕັ້ງໃຈປະຕິບັດພາລະໜ້າທີ່ຂອງຕົນຕາມລະບຽບການ ອອກສິດອອກສຽງເພື່ອປົກປ້ອງ ເພື່ອຮັກສາຜົນປະໂຫຍດຂອງປະຊາຊົນຂອງຊາດ. ຜ່ານການລົງຕິດຕາມບັນຍາກາດການປ່ອນບັດເລືອກຕັ້ງຢູ່ທີ່ຫ້ອງການບ້ານນາໄຊ ເມືອງໄຊເສດຖາ ນະຄອນຫຼວງວຽງຈັນ ເປັນເຂດເລືອກຕັ້ງທີ 1 ໜ່ວຍປ່ອນບັດທີ 29 ສັງເກດວ່າພໍ່ແມ່ປະຊາຊົນໄດ້ເຂົ້າໃຊ້ສິດຂອງຕົນຢ່າງມີຂະບວນການຟົດຟື້ນ ນັບຕັ້ງແຕ່ເລີ່ມເປີດหีບປ່ອນບັດເວລາ 7 ໂມງ 00 ເປັນຕົ້ນມາ. ຄາດວ່າເມື່ອຮອດກຳນົດເວລາປິດหีບປ່ອນບັດໃນເວລາ 17 ໂມງ 00 ເຊິ່ງເປັນເວລາເອກະພາບກັນໃນທົ່ວປະເທດ ຈະມີຜູ້ມາໃຊ້ສິດຂອງຕົນຢ່າງຄົບຖ້ວນ. ຮ້ອຍໂທ ສຸກສາຄອນ ພົງໄຊຜົນ ນັກຂ່າວວິທະຍຸກະຈາຍສຽງກອງທັບ ລາຍງານຈາກຫ້ອງການບ້ານ ບ້ານນາໄຊ ເມືອງໄຊເສດຖາ ນະຄອນຫຼວງວຽງຈັນ.